ບັນຍາກາດທີ່ວ່າສວຍງາມໃນຍາມຫົວແລງເລີກວຽກເລີກງານ ພີ່ນ້ອງ. ມື້ນີ້ກໍເປັນວັນທີ 16 ເດືອນ 2 ປີ 2026. ສາທຸ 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 ຜູ້ຂ້າກໍໄດ້ມາເຫັນກັບຕາແລ້ວ ພີ່ນ້ອງ. ນີ້ເປັນອີກໜຶ່ງບັນຍາກາດທີ່ວ່າ ປາດຖະໜາຈະສົມຫວັງ ຫຼື ບໍ່ສົມຫວັງນັ້ນກໍສຸດແລ້ວແຕ່ເນາະ ຈຶ່ງເປັນຄວາມເຊື່ອຂອງສ່ວນບຸກຄົນເດີ້. ສະບາຍດີ ພົບກັນເຊັ່ນເກົ່າເຊັ່ນເຄີຍອີກແລ້ວ ພີ່ນ້ອງ ກັບທີມງານຊ່ອງຢູທູບສະຫວັນບັນນາ. ມື້ນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມໄປຮັບຊົມສວນສາທາລະນະສີເມືອງ ແລະ ວັດສີເມືອງໃນປີ 2026. ຂ່າວວ່າມີການປ່ຽນແປງອັບເດດໄປຫຼາຍເທົ່າ, ມີການປັບປຸງໃນເຂດພື້ນທີ່ດັ່ງກ່າວນັ້ນ ພີ່ນ້ອງ. ຕອນນີ້ຂ້າພະເຈົ້າຢູ່ແຈສວນສາທາລະນະສີເມືອງ ຄືທ່ານຜູ້ຊົມເຫັນປ້າຍຊື່ນັ້ນກໍຈະເປັນຖະໜົນທ່າເດື່ອ. ປາຍທາງເບື້ອງນີ້ກໍຈະເປັນຖະໜົນສີເມືອງ, ປ້ຳນ້ຳມັນສີເມືອງ. ສ່ວນໄປເບື້ອງນີ້ກໍຈະເປັນຖະໜົນສາມແສນໄທ ພີ່ນ້ອງ. ນີ້ຈະໄປສອດໄຟແດງສີຫອມ. ວັດສີເມືອງນີ້ຂຶ້ນກັບບ້ານສີເມືອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຕອນນີ້ຂ້າພະເຈົ້າຢືນຢູ່ທາງສວນສາທາລະນະນີ້ ເຫັນລົດແລ່ນວຶ່ນວັ່ນວຶ່ນວັ່ນທາງເບື້ອງຊ້າຍ ແລະ ເບື້ອງຂວາມືນີ້. ນີ້ທ່ານຜູ້ຊົມເຫັນນີ້ກໍຈະເປັນປ້ຳນ້ຳມັນສີເມືອງ, ໄປພຸ້ນກໍຈະເປັນຖະໜົນສີເມືອງ ນີ້ທີ່ເຫັນລົດກຳລັງມານັ້ນ. ສ່ວນເປັນສາຍລອງ ພີ່ນ້ອງ ເປັນຖະໜົນສາຍລອງພຸ້ນແຫຼະ ມາຕັ້ງແຕ່ທາງພຸ້ນ ໄຟແດງສີຫອມ ພີ່ນ້ອງ. ສ່ວນໄປທາງເບື້ອງນີ້ກໍຈະເປັນຖະໜົນສາມແສນໄທ ເບື້ອງກົງກັນຂ້າມນະທ່ານຜູ້ຊົມ. ທີ່ເຫັນຢູ່ນີ້ກໍເປັນສວນສາທາລະນະສີເມືອງນັ້ນເອງ. ໃນຍາມຫົວແລງ ພີ່ນ້ອງ ຍາມເລີກວຽກເລີກງານ ກໍໃຊ້ເວລາວ່າງໆມາໃຫ້ທ່ານຜູ້ຊົມໄດ້ຮັບຊົມ. ທີ່ຈິງສວນສາທາລະນະສີເມືອງນີ້ກໍເປັນອີກໜຶ່ງຈຸດທີ່ວ່າມີແຂກທັງພາຍໃນ ແລະ ຕ່າງປະເທດກໍມານັ່ງພັກຜ່ອນໃນຍາມຫົວແລງ. ເປັນຈຸດໜຶ່ງທີ່ວ່າເປັນບ່ອນນັ່ງພັກຜ່ອນນັ້ນເອງ ພີ່ນ້ອງ. ໃນຈຸດສະຖານທີ່ດັ່ງກ່າວ ເພິ່ນກໍມີການຕົບແຕ່ງສວນດອກໄມ້ ປູກຂຶ້ນໃນສວຍງາມເດ້ ພີ່ນ້ອງເອີຍ. ກໍມີຕັ່ງ ມີຈຸດນັ່ງຊົມວິວ ກໍຖືວ່າເພິ່ນກໍໄດ້ມີການອະນາໄມຢູ່ດອກ ພີ່ນ້ອງເອີຍ. ບໍ່ແມ່ນເຫັນໃບໄມ້ແລ້ວຈະວ່າບໍ່ແມ່ນອະນາໄມ, ເພິ່ນກໍອະນາໄມຢູ່ ພີ່ນ້ອງ. ນີ້ ເພາະວ່າຂ້າພະເຈົ້າມາຕອນຫົວແລງ. ບັດນີ້ຈະຍັງພາທ່ານຜູ້ຊົມເຂົ້າໄປພາຍໃນວັດວ່າຈະເປັນແບບໃດ. ອີກໜຶ່ງບັນຍາກາດທີ່ທ່ານຜູ້ຊົມເຫັນກໍຈະເປັນນັກທ່ອງທ່ຽວນີ້ມານັ່ງຢູ່ໃນຈຸດນີ້ ເຫັນບໍ່? ກໍຖືວ່າອີກໜຶ່ງບັນຍາກາດທີ່ເປັນທີມງານຊ່ອງສະຫວັນບັນນາໄດ້ນຳພາທ່ານຜູ້ຊົມມາຮັບຊົມບັນຍາກາດທີ່ວ່າສວຍງາມໃນຍາມຫົວແລງເລີກວຽກເລີກງານ ພີ່ນ້ອງ. ມື້ນີ້ກໍເປັນວັນທີ 16 ເດືອນ 2 ປີ 2026 ນັ້ນເອງ ພີ່ນ້ອງ. ກໍແຮມ 14 ຄ່ຳ ເດືອນ 3 ປີມະເສັງ ພ.ສ. 2568. ມາເບິ່ງວ່າມັນເປັນວ່າມື້ 14 ຄ່ຳຈະມີຜູ້ຄົນມາສັກກາລະບູຊາ ມາກາບໄຫວ້ຍ່າແມ່ສີເມືອງນັ້ນເອງ, ເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນທີ່ມີຊື່ສຽງໂດ່ງດັງຢູ່ໃນນະຄອນຫຼວງວຽງຈັນ. ນອກຈາກນັ້ນແລ້ວບໍ່ມີຊື່ສຽງໂດ່ງດັງຢູ່ພາຍໃນນີ້, ຢູ່ພາຍໃນຕ່າງປະເທດ ແລະ ຕ່າງປະເທດກໍຮັບຮູ້ດີວ່າເຈົ້າແມ່ສີເມືອງ ພີ່ນ້ອງ ຢູ່ໃນພຸ້ນແຫຼະ ຢູ່ໃນວັດພຸ້ນ ພີ່ນ້ອງ. ຈະເຂົ້າໄປເບື້ອງໃນ ກໍຖືວ່າເປັນສີຄ້າຍແລງເດີ ພີ່ນ້ອງເດີ, ເປັນສີຄ້າຍຄ່ຳຍາມແລງ. ກໍໄດ້ໃຊ້ເວລາວ່າງໆ ພີ່ນ້ອງ ຫຼັງເລີກວຽກເລີກງານ ເອົາພາບບັນຍາກາດມາໃຫ້ທ່ານຜູ້ຊົມໄດ້ຮັບຊົມ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດ ໂດຍສະເພາະແມ່ນຄົນລາວທີ່ຢູ່ຕ່າງປະເທດ ອາໄສຢູ່ຕ່າງປະເທດ ທີ່ເຂົ້າມາສົ່ງກຳລັງໃຈໃນຊ່ອງສະຫວັນບັນນາເດີ ພີ່ນ້ອງເດີ. ກໍຈະໄດ້ພະຍາຍາມອັບເດດບັນຍາກາດຢູ່ໃນນະຄອນຫຼວງວຽງຈັນ ແລະ ຕ່າງແຂວງມາໃຫ້ທ່ານຜູ້ຊົມໄດ້ຮັບຊົມ. ນີ້ ຂ້າພະເຈົ້າເຂົ້າມາໃນປະຕູນ້ອຍທາງຂ້າງເດີ ພີ່ນ້ອງ. ກໍທີ່ຈິງແລ້ວມັນກໍມີທາງອອກຢູ່ເບື້ອງນັ້ນ ກໍເປັນປະຕູນ້ອຍ, ປະຕູໃຫຍ່ເບື້ອງຂວາທາງຖະໜົນສາມແສນໄທ ແລະ ອີກປະຕູໃຫຍ່ເບື້ອງໜຶ່ງທາງຖະໜົນສີເມືອງນັ້ນເອງ. ນີ້ກໍຖືວ່າ ນີ້ຂ້າພະເຈົ້າເຂົ້າມາແລ້ວ ຈະມາເຫັນນີ້ຍັກນີ້ ໂອ້ ເພິ່ນເປັນຮູບປັ້ນຍັກຢູ່ໃນນີ້. ສ່ວນນັ້ນກໍເປັນສາລາ ຖືວ່າຈຸດທີ່ວ່າສາລາສາມັກຄີທຳ ຫຼືວ່າໂຮງທຳນັ້ນເອງ ພີ່ນ້ອງ ຢູ່ໃນນັ້ນ. ທີ່ຈິງເຮົາມາຍາມຫົວແລງແບບນີ້ເພິ່ນກໍປິດແລ້ວແຫຼະ. ເພິ່ນປິດລະ. ຕອນນີ້ກໍເວລາ 17 ໂມງ 30 ແລ້ວເດ້ພີ່ນ້ອງ. ກໍຖືວ່າຄ້າຍຄ່ຳຍາມແລງ ຍາມເລີກວຽກເລີກງານ. ທີ່ຈິງແລ້ວຖ້າເຮົາມາຍາມກາງເວັນຫັ້ນນະ ເພິ່ນກໍຈະເປີດປະມານນີ້. ນີ້ກໍເປັນສາລາໂຮງທຳ ຫຼືວ່າສາລາສາມັກຄີທຳ ເປັນບ່ອນຟັງທຳຂອງພໍ່ອອກແມ່ອອກ ອອກຕົນຍາດໂຍມທີ່ມາເຮັດບຸນຢູ່ໃນນີ້. ບັດນີ້ຂ້າພະເຈົ້າຈະເຂົ້າໄປໃນອັນນ່າຈຸດສິມທີ່ມີບ່ອນຜູ້ຄົນມາຈູດທູບຈູດທຽນສັກກາລະບູຊາພີ່ນ້ອງ. ກໍນີ້ກໍເປັນຈຸດໜຶ່ງທີ່ວ່າມີຊື່ສຽງໂດ່ງດັງ. ນອກຈາກນັ້ນແລ້ວ ວັດສີເມືອງເພິ່ນກໍຍັງມີການຕົບແຕ່ງສວຍງາມເດ້ພີ່ນ້ອງ ເຫັນບໍ່? ຄືພາບບັນຍາກາດເບື້ອງນອກເພິ່ນກໍໄດ້ມີ ການປັບປຸງອະນາໄມປົວແປງຕະຫຼອດ ໃສສະອາດຕະຫຼອດໄປ. ຂ້າພະເຈົ້າຈະຍ່າງໄປທາງເບື້ອງນີ້ ນີ້ ຄືທ່ານຜູ້ຊົມເຫັນບໍ່ ຈະມີປ້າຍຂຽນວ່າວັດສີເມືອງ ກໍຖືວ່າເຮົາຖ້າມາຮອດແລ້ວກໍມາຖ່າຍຮູບນີ້ໄດ້ ກໍຖືວ່າອີກໜຶ່ງບັນຍາກາດທີ່ວ່າໄດ້ມາຮອດມາເຖິງວັດສີເມືອງ ທີ່ຂຶ້ນກັບບ້ານສີເມືອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນນັ້ນເອງ. ມີແຂກຕ່າງປະເທດນີ້ກໍເຂົ້າມາຮັບຊົມຢູ່ໃນສະຖານທີ່ດັ່ງກ່າວ ທັງເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳນັ້ນເອງ. ກໍຖືວ່າຢູ່ພາຍໃນເນາະ ເພິ່ນກໍໄດ້ມີການເສຍເຄາະລົດນ້ຳ ພີ່ນ້ອງ. ຂ້າພະເຈົ້າຈະບໍ່ເຂົ້າໄປໃນຈຸດນີ້ ເພາະວ່າຈະຢ້ານເປັນການລົບກວນສະມາທິຂອງຄູບາອາຈານເພິ່ນທີ່ມີການສູດລົດນ້ຳຢູ່ພາຍໃນນັ້ນ. ກໍມີພຽງແຕ່ວ່າຈະເອົາພາບບັນຍາກາດເບື້ອງນອກໃຫ້ທ່ານຜູ້ຊົມໄດ້ຮັບຊົມ ພີ່ນ້ອງ. ທີ່ວ່າໃນຈຸດທາງເທິງ ກໍເປັນການແກະສະຫຼັກດ້ວຍໄມ້ ພີ່ນ້ອງ ນີ້ເປັນໄມ້ນີ້ ເປັນໄມ້. ນອກຈາກນັ້ນເພິ່ນກໍຕິດເປັນຫຼ່ຽມ ເປັນແບບດອກບົວ ໃບບົວ ສວຍງາມນັ້ນເອງ. ບັດນີ້ຈະເຂົ້າໄປທາງ ໂອ້ ເຂົ້າໄປທາງຂ້າງກໍໄດ້ ພີ່ນ້ອງເອີຍ. ຖ້າວ່າໄປທາງເບື້ອງຊື່ນີ້ກໍຈະເປັນການລົບກວນເພິ່ນ ພີ່ນ້ອງ ກົດສະມາທິ ຄູບາສາມະເນນເພິ່ນໄດ້ເຮັດເສຍເຄາະໃຫ້ພໍ່ອອກແມ່ອອກທີ່ມາລົດນ້ຳຢູ່ໃນນີ້. ໃນອ້ອມສິມ ຫຼືວ່າວັດສີເມືອງດັ່ງກ່າວ ກໍຈະມີເພິ່ນການຕົກແຕ່ງ ໂອ້ ມີຮອດຊຸດສິງຕົວຫຍັງ ພີ່ນ້ອງເອີຍ ຢູ່ໃນນີ້. ບັດນີ້ຂ້າພະເຈົ້າຈະເຂົ້າໄປທາງເບື້ອງນັ້ນພຸ້ນ ພີ່ນ້ອງ ມີອີກຈຸດໜຶ່ງທີ່ວ່າຢູ່ໃນນັ້ນ. ກໍຖືວ່າຢູ່ໃນວັດສີເມືອງກໍມີຂໍ້ຫ້າມນະ ພີ່ນ້ອງເດີ ຫ້າມສູບຢາ, ກະລຸນາແຕ່ງໂຕສຸພາບ, ຫ້າມດື່ມສິ່ງມຶນເມົາ, ຫ້າມເຮັດພຶດຕິກຳທີ່ບໍ່ເໝາະສົມ, ຫ້າມຖິ້ມຂີ້ເຫຍື້ອຊະຊາຍ, ຫ້າມໃຊ້ສຽງດັງໃນບໍລິເວນວັດ. ຈະເຂົ້າໄປທາງເບື້ອງໃນກ່ອນ ພີ່ນ້ອງ ວ່າຈະເປັນແບບໃດ. ກໍຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີ. ເຫັນບໍ່ ພີ່ນ້ອງ ຖ້າມາເປັນມື້ວັນສິນເນາະ 14 ຄ່ຳ ແຮມ 14 ຄ່ຳ ເດືອນ 3 ປີ ພ.ສ. 2568 ນີ້ ກໍຈະເຫັນຜູ້ຄົນກໍມາກາບໄຫວ້. ສາທຸ ສາທຸ. ຈຸດນີ້ກໍຈະເປັນພະພຸດທະຮູບທີ່ເພິ່ນປະຕິສັງຂອນມາຢູ່ຈຸດນີ້. ສາທຸ. ນີ້ກໍຂ້າພະເຈົ້າກໍໄດ້ມາເຫັນ ຈະເປັນວັດສີເມືອງ ທີ່ຂຶ້ນກັບບ້ານສີເມືອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ນີ້ກໍເປັນມື້ວັນສິນ ພີ່ນ້ອງເອີຍ ແຮມ 14 ຄ່ຳ ເດືອນ 3 ປີ ພ.ສ. 2568 ກໍຈະເຫັນຜູ້ຄົນມາຈຸດທູບຈຸດທຽນ ສັກກາລະບູຊາ ເອົາໝາກເບັງມາປະໄວ້ນີ້ ເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນທີ່ໄດ້ມາເຮັດບຸນຢູ່ໃນວັດແຫ່ງນີ້. ຄືທ່ານຜູ້ຊົມເຫັນນີ້ກໍຈະເປັນໃນຂັນໝາກເບັງ ຈະເປັນບຸກຄົນ ຈະເປັນພໍ່ອອກແມ່ອອກທີ່ມາຈຸດທູບຈຸດທຽນ ສັກກາລະບູຊາ ອະທິຖານໃນສິ່ງທີ່ຕົວເອງຄິດໄວ້ໃນນັ້ນ ແລ້ວແຕ່ປາດຖະໜາຈະສົມຫວັງຫຼືບໍ່ສົມຫວັງນັ້ນກໍສຸດແລ້ວແຕ່ເນາະ ຈຶ່ງເປັນຄວາມເຊື່ອຂອງສ່ວນບຸກຄົນເດີ້. ໃນນີ້ຂ້າພະເຈົ້າໃນທີມງານຊ່ອງຢູທູບສະຫວັນບັນນາ ກໍໄດ້ມີໂອກາດໄດ້ເອົາພາບບັນຍາກາດໃນເບື້ອງພາຍໃນວັດ ທີ່ມີພະພຸດທະຮູບຫຼາຍອົງປະຕິສັງຂອນຢູ່ໃນນີ້ ມາໃຫ້ທ່ານຜູ້ຊົມໄດ້ຮັບຊົມນັ້ນເອງ. ກໍຖືວ່າເປັນອີກໜຶ່ງຈຸດທີ່ວ່າຂ້າພະເຈົ້າຈະເອົາຢູ່ໃນໝູ່ຂອບເຂດບໍລິເວນນີ້ໃຫ້ທ່ານຜູ້ຊົມນີ້ ມີພະພຸດທະຮູບ. ນອກຈາກນັ້ນແລ້ວກໍຈະມີຄຳໄຫວ້ພະ ຄຳໄຫວ້ຫຼັກເມືອງ ເຫັນບໍ່? ນີ້ທ່ານຜູ້ຊົມເຫັນ ທາງຢູ່ເບື້ອງຫຼັງພະກໍເປັນຫຼັກເມືອງ ເພິ່ນປະຕິສັງຂອນຈຸດຢູ່ໃນເປັນຫຼັກເມືອງ. ພຸ້ນເຫັນບໍ່? ຈຸດນັ້ນພີ່ນ້ອງ ຫຼັກເມືອງ ສັງເກດເບິ່ງ ຢູ່ ເພິ່ນເອົາຜ້າເຫຼືອງຄຸມໄວ້ໃນນັ້ນ ເປັນຫຼັກເມືອງ. ນອກຈາກນັ້ນແລ້ວກໍຈະເຫັນໃນຈຸດຊຸດນີ້ກໍຈະເປັນສັດທາຄອບຄົວທີ່ເປັນຊຸດນຸ່ງຕ່າງໆຢູ່ໃນນີ້ ເຊິ່ງຄືທ່ານຜູ້ຊົມເຫັນເນາະ. ນອກຈາກນັ້ນກໍຈະເປັນຫົວພະພຸດທະຮູບ ເພິ່ນເຮັດຈຸດນີ້. ທີ່ຈິງໜ້າຈະມີຜູ້ອະທິບາຍທີ່ໄປທີ່ມານີ້ຈະເຂົ້າໃຈດີເດ້ພີ່ນ້ອງ. ຫຼັກເມືອງພີ່ນ້ອງ ນີ້ຫຼັກເມືອງ ເຫັນບໍ່? ສາທຸ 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 ຜູ້ຂ້າກໍໄດ້ມາເຫັນກັບຕາແລ້ວພີ່ນ້ອງ. ນີ້ເປັນອີກໜຶ່ງບັນຍາກາດທີ່ວ່າທີມງານຊ່ອງສະຫວັນບັນນາໄດ້ເອົາພາບມາໃຫ້ທ່ານຜູ້ຊົມໄດ້ຮັບຊົມເນາະ. ຖ້າເປັນມື້ປົກກະຕິແລ້ວຄົນກໍຈະບໍ່ຫຼາຍປານນີ້ນະພີ່ນ້ອງ. ເປັນມື້ວັນສິນນີ້ກໍຈະມີຄົນມາຈຸດທູບຈຸດທຽນ ເອົາໝາກເບັງມາວາງໄວ້ຈຸດນີ້ພີ່ນ້ອງ. ນີ້ກໍຈະເປັນພະພຸດທະຮູບເກົ່າແກ່ທີ່ມີການແຕກຫັກຜຸພັງນີ້ ຍັງມີເຫຼືອໄວ້ໃຫ້ຄົນລຸ້ນໃໝ່ໄດ້ເຫັນພີ່ນ້ອງ. ສວຍງາມບໍ່ພີ່ນ້ອງ? ບັດນີ້ຂ້າພະເຈົ້າຈະອອກໄປເບິ່ງຈຸດທີ່ຍ່າແມ່ສີເມືອງຢູ່ເບື້ອງນອກພີ່ນ້ອງ. ຈະອອກໄປທາງເບື້ອງນອກເອົາ ພຸ້ນແຫຼະ ຍ່າແມ່ສີເມືອງເພິ່ນຢູ່ພຸ້ນ ຢູ່ຈຸດເບື້ອງນັ້ນພີ່ນ້ອງ. ຈະອອກໄປເບື້ອງນອກເອົາບັນຍາກາດນັ້ນມາໃຫ້ທ່ານຜູ້ຊົມໄດ້ຮັບຊົມ. ຊື້ແຕ່ຫອມລາບ ຊື້ແຕ່ຫອມລາບກັບບັກເຜັດຫວາ. ເອີ ພາກັນກິນຖ້າໂລດເດີ ແບ່ງອອກກິນຖ້າໂລດ. ຊື້ມາສຳເລັດຮູບຫວາ ຄືມາເຮັດເອົາ. ອອກມາເດີນນອກນີ້ ຄືທ່ານຜູ້ຊົມເຫັນບໍ່ ໃນຈຸດນັ້ນມາ ມີຈຸດປ່ຽນແປງ ນັ້ນກໍຄືເມື່ອກ່ອນຈະມີສິມ ຫຼືວ່າກຸຕິນະພີ່ນ້ອງ ຢູ່ຫັ້ນນະ ເພິ່ນກໍໄດ້ມ້າງອອກ ແລ້ວເພິ່ນກໍຈະໄດ້ມີການປັບປຸງນີ້ ກໍ່ສ້າງໃໝ່ ເຫັນບໍ່? ເພິ່ນກໍຈະໄດ້ຂະຫຍາຍອອກຕື່ມ ກວ້າງຂວາງກວ່າເກົ່າ. ນີ້ ຈຸດນີ້ທ່ານຜູ້ຊົມກໍຈະເຫັນຈຸດທີ່ຍ່າແມ່ສີເມືອງຈະຢູ່ເບື້ອງໃນນັ້ນ ຈະເຂົ້າໄປເບິ່ງເບື້ອງໃນກ່ອນ. ພາຍຫຼັງເບິ່ງແລ້ວຈະເອົາພາບບັນຍາກາດເບື້ອງນອກມາໃຫ້ທ່ານຜູ້ຊົມໄດ້ຮັບຊົມພີ່ນ້ອງ. ທີ່ຈິງແລ້ວມີປະຫວັດເດີພີ່ນ້ອງເດີ ຍ່າແມ່ສີເມືອງທີ່ໄປທີ່ມາເປັນແບບໃດ ຂ້າພະເຈົ້າກໍຈະເປັນການນຳສະເໜີແຕ່ພາບພາຍນອກພີ່ນ້ອງ. ສ່ວນປະຫວັດຫັ້ນກໍສາມາດເຂົ້າໄປຮັບຊົມໄດ້ ເຮົາສາມາດຂຸດຄົ້ນໄດ້ພີ່ນ້ອງ ປະຫວັດຄວາມເປັນມາເປັນແບບໃດ. ເຂົ້າມານີ້ກໍຈະເປັນພະພຸດທະຮູບ ເພິ່ນປະຕິສັງຂອນຢູ່ໃນຕີນທາດເກົ່າແຫ່ງແຕ່ກີ້ ເຊິ່ງວ່າທາດເກົ່ານີ້ກໍຈະເປັນແບບຂີ້ຫີນກ້ອນໃຫຍ່ພີ່ນ້ອງ. ສັງເກດເປັນຂີ້ຫີນນະ ຈະບໍ່ແມ່ນຊີມັງ ທີ່ສັງເກດເພິ່ນຍອງໆໆຂຶ້ນເປັນຫຼາຍຊັ້ນຂຶ້ນເປັນທາດນັ້ນເອງ. ສາທຸ ສາທຸ. ນີ້ກໍຈະເປັນຈຸດຍ່າແມ່ສີເມືອງເພິ່ນຢູ່ຈຸດນັ້ນພີ່ນ້ອງ. ສາທຸ ສາທຸ ທີ່ຜູ້ຂ້າກໍໄດ້ມາເຫັນ ຄຳກາບໄຫວ້ຍ່າແມ່ສີເມືອງຕໍ່. ຍ່າແມ່ສີເມືອງພີ່ນ້ອງ ມາກາບມາໄຫວ້ກາບເຈົ້າແມ່ສີເມືອງ ກໍສຸດແລ້ວສິ່ງອະທິຖານຂອງໃຜມັນພີ່ນ້ອງ ກໍຊິແລ້ວແຕ່ສ່ວນບຸກຄົນທີ່ວ່າຈະອະທິຖານເອົາ ກໍເປັນຄວາມເຊື່ອຂອງສ່ວນບຸກຄົນນັ້ນເອງ. ຍ່າແມ່ສີເມືອງພີ່ນ້ອງ ນີ້ຢູ່ຈຸດນີ້. ນອກຈາກນັ້ນກໍຍັງມີພະພຸດທະຮູບຢູ່ທາງເບື້ອງຫຼັງເບື້ອງຂ້າງເພິ່ນ. ໃນສ່ວນຕ່າງໆ ນອກຈາກນັ້ນແລ້ວ ຈຸດທີ່ຫ້າມປັກທູບນີ້ພີ່ນ້ອງ ຢູ່ໃນໂຖອ່າງດອກໄມ້ນີ້ ຫ້າມປັກທູບໃສ່ເດັດຂາດ ເພາະວ່າເພິ່ນກໍມີຈຸດກຳນົດໃຫ້ເປັນປັກທູບຮຽບຮ້ອຍພີ່ນ້ອງ. ກໍຖືວ່າມາຕ້ອງປະຕິບັດຕາມກົດລະບຽບຂອງທາງວັດເພິ່ນຫວງຫ້າມໄວ້ໄດ້. ນີ້ກໍຈະເປັນກ້ອນເປັນຈຸດທີ່ວ່າເປັນຂີ້ຫີນພີ່ນ້ອງ. ໂອ້ ຮູບຫຍັງເນາະ ອັນນີ້ເນາະ. ບໍ່ແຈ້ງປານໃດພີ່ນ້ອງ. ຕອນນີ້ຂ້າພະເຈົ້າກໍຍ່າງອ້ອມມາທາງເບື້ອງໃນທາດ ຊິເປັນທາດເກົ່າແຫຼະພີ່ນ້ອງເອີຍ. ກໍໄປເບິ່ງປະຫວັດຄືນໄດ້ເດີພີ່ນ້ອງເດີ. ຢູ່ໃນວັດສີເມືອງພີ່ນ້ອງນີ້ ເພິ່ນກໍໄດ້ແຕ່ງເຮັດຮົ້ວອ້ອມໄວ້ນະ. ຈຸດນີ້ກໍມີຕຸ່ມມ້າ ມີຫໍໄວ້ຢູ່ຈຸດດັ່ງກ່າວ. ເປັນກອງຂີ້ຫີນພີ່ນ້ອງ ເປັນກອງເປັນກອງຢູ່ຈຸດນີ້. ໃນເມື່ອກ່ອນນີ້ ໜ້າຈະເປັນທາດຂຶ້ນສູງໆ ພີ່ນ້ອງ ຍັງເຫຼືອໄວ້ໃຫ້ເຫັນໃນພຽງນີ້. ນີ້ ນອກຈາກນັ້ນເພິ່ນກໍຍັງຈົ່ງມີຕົ້ນໄມ້ນີ້ຂຶ້ນປະໄວ້ແບບທຳມະຊາດ ວ່າກາບວິງວອນເຈົ້າແມ່ສີເມືອງຜູ້ສັກສິດນະ ກໍແລ້ວແຕ່ເຮົາອະທິຖານໄວ້ພີ່ນ້ອງ. ທີ່ຈິງແລ້ວຢູ່ທາງເບື້ອງນອກກໍຈະມີຜູ້ຄົນຂາຍດອກໄມ້ເດີພີ່ນ້ອງ ຢູ່ທາງຂ້າງພຸ້ນນະ ຖະໜົນສີເມືອງເບື້ອງນອກ ຂາຍດອກໄມ້ໝາກເບັງຕ່າງໆ. ຖ້າວ່າບໍ່ຕົກແຕ່ງມາແຕ່ບ້ານກໍສາມາດມາຊື້ເອົາຢູ່ຂ້າງນອກ ແລ້ວເຂົ້າມາເບື້ອງໃນໄດ້. ຈັ່ງໃດທ່ານຜູ້ຊົມ ບັດນີ້ຂ້າພະເຈົ້າຈະຍ່າງອອກໄປເບື້ອງນອກ ໄປເບິ່ງນຳກັນວ່າທີ່ອ້ອມນອກ ອີກບັດໜຶ່ງກໍໄດ້ກັບບ້ານພີ່ນ້ອງ. ນີ້ກໍຈະເປັນຈຸດໜຶ່ງທີ່ວ່າດຶງດູດນັກທ່ອງທ່ຽວພໍສົມຄວນນະ ຢູ່ວັດສີເມືອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນພີ່ນ້ອງ. ມາໃນຊ່ວງນີ້ກໍຖືວ່າເປັນຜູ້ຄົນກັນມານົບມາກາບຍ່າແມ່ສີເມືອງພີ່ນ້ອງ ໃນຍາມຫົວແລງໆ. ຕອນນີ້ກໍ 6 ໂມງກວ່າໆ ຂອງວັນທີ 16 ເດືອນ 2 ປີ 2026. ເບື້ອງນັ້ນກໍຈະເປັນທາງອອກພີ່ນ້ອງ ອອກໄປຫາຖະໜົນສາມແສນໄທ ພາຍຫຼັງອອກຈາກນັ້ນມານີ້. ຈຸດນີ້ກໍຈະເປັນພະສັງກະຈາຍ ເພິ່ນກະຈັບທ້ອງໂຊນໆ ພີ່ນ້ອງ ນັ່ງແບບນີ້ຈະເປັນພະສັງກະຈາຍ. ມາເບື້ອງນີ້ກໍຈະພາທ່ານຜູ້ຊົມມາຮັບຊົມບັນດາພະພຸດທະຮູບທີ່ຢູ່ໃນນີ້. ຄືທ່ານຜູ້ຊົມເຫັນຈຸດນີ້ເປັນພະປະຈຳວັນພະຫັດນີ້ ພະປະຈຳວັນພະຫັດ. ນີ້ກໍຈະເປັນຕາມມາດ້ວຍພະທຸດົງ. ນີ້ສັງເກດເບິ່ງ ໄມ້ສັກເທົ້າ ຄັນຮົ່ມ ແລະ ບາດ. ມາຈຸດນີ້ອີກກໍຈະເປັນພະວັນພະຫັດອີກເຊັ່ນກັນພີ່ນ້ອງ. ກໍສັງເກດແລະ ໂດຍລວມແລ້ວພະວັນພະຫັດຈະຫຼາຍກວ່າພະພຸດທະຮູບອື່ນໆທີ່ເພິ່ນໄດ້ເຮັດໄວ້. ສາທຸ ສາທຸ ສາທຸ. ຜູ້ຂ້າກໍໄດ້ມາເຫັນກັບຕາທີ່ວັດສີເມືອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ບັດນັ້ນກໍຈະຍ່າງໄປທາງເບື້ອງນີ້ ກໍຈະເຫັນນີ້ເປັນພະວັນອັງຄານ ເປັນພະນອນ ນີ້ພະວັນອັງຄານ. ນີ້ກໍເປັນພະວັນອັງຄານພີ່ນ້ອງ. ພະທີ່ຊູມືຂຶ້ນໜຶ່ງເບື້ອງເປັນພະວັນຈັນ. ຈື່ງ່າຍໆພີ່ນ້ອງ ຊູມືຂຶ້ນແບບນີ້ເປັນພະວັນຈັນ. ສ່ວນທີ່ວ່າຈັບມືຂຶ້ນດ້ວຍເທິງສອງ ໃສ່ເອິກແບບນີ້ກໍຈະເປັນພະວັນສຸກ. ຕາມມາດ້ວຍເປັນພະວັນອາທິດ ນັ້ນກໍຄືວ່າເປັນພະທີ່ວ່າຈັບສອງມືລົງໃນສ່ວນລຸ່ມ ເປັນພະວັນອາທິດ. ສ່ວນນີ້ກໍຈະເປັນພະວັນຈັນຄືເກົ່າ. ນີ້ສັງເກດຍົກສອງມືຂຶ້ນ ຈື່ງ່າຍຄືເປັນພະວັນພຸດ ກໍຖືວ່າເພິ່ນຖືບາດຈັບແບບຊີ້ ເປັນພະວັນພຸດ. ນີ້ຈະເປັນພະວັນສຸກ ສັງເກດ. ເປັນຈັ່ງໃດທ່ານຜູ້ຊົມ ບັດນີ້ຈະພາທ່ານຜູ້ຊົມໄປຫາເບິ່ງຈຸດທີ່ວ່າມີພະພຸດທະຮູບ ແລະກໍພະລືສີນະພີ່ນ້ອງ. ພະລືສີຢູ່ໃນຖ້ຳນີ້ ເພິ່ນເຮັດຢູ່ໃນຈຸດທີ່ຢູ່ກ້ອງຕົ້ນໂພພີ່ນ້ອງ. ສັງເກດອ້ອມມີພະພຸດທະຮູບ ເລີ່ມຕົ້ນຈາກພະລືສີຢູ່ໃນຖ້ຳ ກໍຈາກນັ້ນແລ້ວເພິ່ນກໍຈະມີຜູ້ຄົນມາຈູດທູບຈູດທຽນສັກກາລະບູຊາ ມີໄກ່ ການຕົກແຕ່ງໄກ່ນີ້. ພະລືສີຢູ່ໃນຖ້ຳນີ້ພີ່ນ້ອງ ຝົນບໍ່ຮຳຈັກເທື່ອ. ເພິ່ນວ່າຮອດເດືອນ 5 ຝົນມາຈຶ່ງຄ່ອຍຮຳວ່າຊັ້ນ. ຮຳຍ້ອນວ່າກໍມີພໍ່ອອກແມ່ອອກ ອອກຕົນຍາດໂຍມທີ່ເຂົ້າມາກໍຫົດສົງເພິ່ນ. ນີ້ເປັນ ບັນດາພະພຸດທະຮູບທີ່ເພິ່ນປະຕິສັງຂອນຢູ່ໃນຈຸດນີ້ ເປັນໜຶ່ງເອກະລັກທີ່ວ່າຊາວພຸດທະສາສະໜາທີ່ນັບຖືເຊື່ອຖືກັນມາຫຼາຍໆເຊັ່ນຄົນພີ່ນ້ອງ ທີ່ເຄົາລົບບູຊານັ້ນເອງ. ອໍ ເຫັນບໍ່ ເຫັນບໍ່ ສັງເກດພີ່ນ້ອງ ໃນເກັດອັນນ່າ ພະວັນເສົານະ ມີພະຍານາກເຈັດຫົວ ແລະ ສັງເກດພະນີ້ເພິ່ນເຮັດເອົາອັນນ່າ ເປືອກຫອຍແຄງມາເຮັດ ເຫັນບໍ່ ສັງເກດງາມເດ້ພີ່ນ້ອງ. ກະຖືວ່າຢູ່ວັດເກົ້າຍອດກະມີເຊັ່ນກັນເດີ້ ວັດເກົ້າຍອດ ວັດຊ່າງເບີຍ ເພິ່ນໃຊ້ເປືອກຫອຍມາເຮັດ ເຫັນບໍ່ ສວຍງາມນີ້. ໃຊ້ເປືອກຫອຍມາເຮັດນັ້ນເອງ ສວຍງາມພີ່ນ້ອງ. ກະຖືວ່າຖ້າວ່າເຮົາມາຕອນເຊົ້ານະ ມາຕອນເຊົ້າຕອນສວຍ ກະຈະມີຈຸດບໍລິການ ແລະ ລາຍການເຄື່ອງບູຊາຢູ່ໃນຈຸດນີ້ ກະຖືວ່າເພິ່ນກະຈະບອກລາຄາ ກະມາຮັບຊື້ຢູ່ໃນນີ້ໄດ້ພີ່ນ້ອງ. ອັນນີ້ເຮົາມາຍາມຮອດແລງບໍ່ມີແລ້ວເດ້ພີ່ນ້ອງ ເພິ່ນກະໄດ້ປິດລະ ກະມີພຽງແຕ່ວ່າເຮົາຊື້ນອກມາ ຫຼືວ່າຢູ່ທາງເມືອງນອກກະມີເຊັ່ນກັນ. ພະວັນອັງຄານ ພະວັນເສົາ ພະວັນສຸກ ພະວັນພະຫັດ ອັງຄານ ພະວັນເສົາ ພະວັນສຸກ ພະວັນພະຫັດ ພະວັນອາທິດ ເບື້ອງໃນກໍເປັນພະວັນພຸດຫັ້ນພີ່ນ້ອງ. ນີ້ພະວັນພຸດນີ້ຫຼາຍອົງ ພະວັນພຸດເພິ່ນຈັບບາດຢືນຢູ່ໃນນັ້ນ ເຫັນບໍ່? ເປັນຈັ່ງໃດທ່ານຜູ້ຊົມ ນີ້ມາຮອດນີ້ກໍເປັນການນຳສະເໜີວິດີໂອຂອບເຂດວັດສີເມືອງ ມາອັບເດດໃຫ້ທ່ານຜູ້ຊົມໄດ້ຮັບຊົມໃນປີ 2026 ພີ່ນ້ອງ. ໂດຍໃຊ້ເວລາວ່າງໆ ພີ່ນ້ອງ ໃຊ້ເວລາວ່າງໆໃນຍາມຮອດແລງ. ຕອນນີ້ກໍອາກາດເລີ່ມມືດເຂົ້າລະ ກໍຈະໄດ້ເດີນທາງກັບບ້ານແລ້ວແຫຼະພີ່ນ້ອງ. ນີ້ເຫັນບໍ່? ໂດຍລວມຮອບນອກກໍຈະເຫັນເປັນປະມານນັ້ນນີ້. ສັງເກດເຫັນບໍ່? ມີຕົ້ນໄມ້ ມີຕົ້ນໄມ້ ມີກຳແພງ ມີເປັນຫໍນະພີ່ນ້ອງ ເປັນຫໍ. ຢູ່ໃນຈະມີພະພຸດທະຮູບຫຼືວ່າຫຍັງພີ່ນ້ອງ ເພິ່ນບໍ່ໄດ້ເປີດ. ໃນສ່ວນອ້ອມຮອບນີ້ກໍສວຍງາມພີ່ນ້ອງ ການຕົບແຕ່ງປະດັບປະດາຕ່າງໆຢູ່ພາຍໃນວັດ ເພາະວ່າເປັນອີກໜຶ່ງສະຖານທີ່ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ອີກເທື່ອໜຶ່ງກໍວັດສີເມືອງ ເປັນວັດທີ່ມີຊື່ສຽງໂດ່ງດັງຢູ່ໃນນະຄອນຫຼວງວຽງຈັນ ແລະ ໂດ່ງດັງໄປທົ່ວໂລກນັ້ນເອງພີ່ນ້ອງ. ນີ້ກໍຈະ ເພາະສະນັ້ນທີມງານຊ່ອງສະຫວັນບັນນາກໍຈະໄດ້ນຳເອົາພາບເປັນມຸມ 360 ອົງສາໃຫ້ທ່ານຜູ້ຊົມໄດ້ຮັບຊົມອີກເທື່ອໜຶ່ງ. ນີ້ ຕອນນີ້ກໍຈະໄດ້ອອກມາຢືນຢູ່ຈຸດນີ້ ເປັນມຸມ 360 ອົງສາ. ຄືທ່ານຜູ້ຊົມເຫັນນັ້ນເປັນທາງເຂົ້າມາທາງຖະໜົນສາມແສນໄທເນາະ ເຂົ້າມາແລ້ວ ມາທາງເບື້ອງນີ້ຈະເປັນກຸຕິ ສ່ວນເບື້ອງນັ້ນກໍຈະເປັນສາລາສາມັກຄີທຳ. ນີ້ກໍຈະເປັນສິມ ຫຼືເປັນບ່ອນຈຸດຫໍຫຼັກເມືອງຢູ່. ສ່ວນມາຈຸດເບື້ອງນີ້ກໍຈະເປັນຍ່າແມ່ສີເມືອງຢູ່ໃນນັ້ນ. ມາທາງເບື້ອງນີ້ກໍຈະເປັນກຸຕິບ່ອນຄູບາອາຈານນອນຢູ່ໃນນັ້ນເອງພີ່ນ້ອງ. ກໍໂຄ້ງຮອດຈຸດນີ້ກໍຈະເປັນກຸຕິ ມີຈົວນ້ອຍ ສາມະສົງສາມະເນນກໍຢູ່ໃນນັ້ນ. ຄົບ 360 ອົງສາພີ່ນ້ອງ. ບັດນີ້ກໍຈະໄດ້ເດີນທາງກັບບ້ານແລ້ວພີ່ນ້ອງນະ. ກະຖືວ່າເປັນຫ່ວງລົດເດ້ພີ່ນ້ອງເອີຍ ຈອດລົດຢູ່ ບໍ່ມີຜູ້ເບິ່ງເດ້ ເປັນຫ່ວງ ກໍເລີຍວ່າທັງຖ່າຍວິດີໂອ ກໍທັງແນມເບິ່ງລົດນຳ. ໃນຈຸດນີ້ເພິ່ນກໍໄດ້ມ້າງ ແລະ ອາດຈະເປັນກໍ່ສ້າງສິມບໍ ຫຼືວ່າກຸຕິໃໝ່ ກໍຕິດຕາມຕອນຕໍ່ໄປພີ່ນ້ອງ. ເພິ່ນກໍຈະມີການພັດທະນາຂຶ້ນຕື່ມຢູ່ໃນວັດສີເມືອງນັ້ນເອງພີ່ນ້ອງ. ໂອເຄ ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ກໍນຳສະເໜີວິດີໂອຕອນນີ້ຂໍຈົບໄປກ່ອນ ພົບກັນໃໝ່ຕອນຕໍ່ໄປ ຂໍລາກ່ອນ.